ຄອບຄົວຕົວແບບກະສິກຳອິນຊີ ບ້ານປ່າສັກ ເມືອງຫຼວງນ້ຳທາ ສ້າງລາຍຮັບໝັ້ນຄົງ 30 ຫາ 40 ລ້ານກີບ ຈາກການປູກຜັກຕະຫຼອດປີ. ການຫັນປ່ຽນວິຖີຊີວິດການຜະລິດແບບດັ້ງເດີມມາສູ່ການເຮັດກະສິກຳອິນຊີ ໄດ້ກາຍເປັນທາງເລືອກໃໝ່ທີ່ສ້າງລາຍຮັບໃຫ້ໝັ້ນຄົງແກ່ຊາວກະສິກອນ, ເຊິ່ງແມ່ນຄອບຄົວຂອງທ່ານນາງ ອານົງ ຄິດທະໄຊ ອາຍຸ 35 ປີ, ປະຊາຊົນບ້ານປ່າສັກ ຕາແສງທົ່ງປົ່ງ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ທີ່ສາມາດສ້າງລາຍຮັບເຂົ້າຄອບຄົວໄດ້ເຖິງ 30 ຫາ 40 ລ້ານກວ່າກີບຕໍ່ປີ ຈາກການເຮັດສວນຜັກອິນຊີທີ່ຂາຍໄດ້ຕະຫຼອດປີ. ການເຮັດກະສິກຳອິນຊີຂອງທ່ານນາງ ອານົງ ຄິດທະໄຊ ພາຍຫຼັງທີ່ໄດ້ເຂົ້າຮ່ວມໂຄງການສົ່ງເສີມກະສິກຳປັບຕົວກັບສະພາບອາກາດປ່ຽນແປງ ແລະ ການເຂົ້າເຖິງຕະຫຼາດເພື່ອຊາວກະສິກອນໜຸ່ມເມືອງຫຼວງນ້ຳທາ ໄດ້ລິເລີ່ມມາແຕ່ປີ 2016. ການເຂົ້າໂຄງການດັ່ງກ່າວໄດ້ຊ່ວຍຍົກລະດັບຄວາມຮູ້ທາງດ້ານເຕັກນິກການປູກຝັງທີ່ທົນທານຕໍ່ສະພາບອາກາດ, ຮູ້ຈັກວິທີຮັກສາສິ່ງແວດລ້ອມ ແລະ ທີ່ສຳຄັນແມ່ນການຊອກຫາຕະຫຼາດເພື່ອຮອງຮັບຜົນຜະລິດ. ປັດຈຸບັນທ່ານນາງ ອານົງ ມີໜ້າທີ່ທຳການຜະລິດທັງໝົດສອງສວນ, ກວມເອົາເນື້ອທີ່ 1,500 ຕາແມັດ. ພາຍໃນສວນແມ່ນໄດ້ແບ່ງສັດສ່ວນຢ່າງເປັນລະບຽບ ເພື່ອປູກພືດຜັກໝູນວຽນຫຼາຍຊະນິດ ທີ່ສາມາດເກັບກ່ຽວ ແລະ ສະໜອງໃຫ້ແກ່ຕະຫຼາດໄດ້ຕະຫຼອດປີ, ເຊິ່ງປະກອບມີ ຜັກກາດ, ຜັກປ້ອມ, ສະຫຼັດ, ຜັກປັງ, ຜັກຊີ, ໝາກເຂືອ, ໝາກບວບ ແລະ ອື່ນໆ. ສະບາຍດີເນາະ, ຂ້າພະເຈົ້າຊື່ນາງ ອານົງ ຄິດທະໄຊ ອາຍຸ 35 ປີ, ຢູ່ກຸ່ມສະຫະກອນບ້ານປ່າສັກເນາະ. ເຮົາປູກຜັກອິນຊີມາແຕ່ປີ 2016 ເນາະ, ປູກມາໄດ້ 10 ປີແລ້ວ. ຢູ່ສວນຂອງເຮົານີ້ປູກຜັກຫຼາຍຊະນິດເນາະ, ມີຜັກກາດ, ຜັກຊີ, ຜັກປ້ອມ. ເຮົາເອົາໄປຈຳໜ່າຍອາທິດໜຶ່ງ ເຮົາຈະຂາຍສອງມື້ເນາະ, ຄືວັນອັງຄານ ແລ້ວກໍວັນສຸກ. ຕະຫຼາດຂອງເຮົາຕັ້ງຢູ່ບ້ານນາຫ້ອມ ເທິງສີ່ແຍກໂຮງຮຽນເທດສະບານແຂວງ. ສາມາດມາຊື້ຢູ່ກັບເຮືອນເຮົາກໍໄດ້ ທີ່ຢູ່ບ້ານປ່າສັກເນາະ. ຖ້າທຽບໃສ່ເມື່ອກ່ອນກັບປັດຈຸບັນແມ່ນດີຂຶ້ນເນາະ. ສ້າງລາຍຮັບປີໜຶ່ງປະມານ 30 ຫາ 40 ລ້ານ. ກ່ອນທີ່ບໍ່ເຂົ້າໂຄງການ ເຮົາກໍປູກແບບບໍ່ຮູ້ຫຍັງເນາະ, ປູກແບບທຳມະຊາດ ແລ້ວກໍລາຍໄດ້ກໍນ້ອຍ. ຫຼັງຈາກທີ່ມີໂຄງການເຂົ້າມາເນາະ ມາແນະນຳວິທີ ມາຮຽນຮູ້ຫຼາຍຢ່າງ ກໍຄືເຮັດຝຸ່ນບົມ, ເຮັດນ້ຳໝັກຊີວະພາບ, ເຮັດຢາໄລ່ແມງໄມ້, ປາບສັດຕູພືດເນາະ. ອັນນີ້ເນາະ ຂໍເຊີນຊວນໃຫ້ພໍ່ແມ່ປະຊາຊົນ ພໍ່ຄ້າຊາວຂາຍ ພາກັນຫັນມາປູກຜັກ ຫຼືວ່າຊື້ຜັກອິນຊີເນາະ ມາກິນ ເພື່ອຮັກສາສຸຂະພາບ. ດ້ວຍຄວາມດຸໝັ່ນຂະຫຍັນພຽນ ແລະ ການນຳໃຊ້ເຕັກນິກທີ່ໄດ້ຮຽນຮູ້ມາຈາກໂຄງການ, ບວກກັບຄວາມຕ້ອງການຂອງຕະຫຼາດໃນປັດຈຸບັນທີ່ຜູ້ຄົນຫັນມາບໍລິໂພກຜັກອິນຊີຫຼາຍຂຶ້ນ, ເຮັດໃຫ້ຜົນຜະລິດຈາກສວນຂອງທ່ານນາງ ອານົງ ເປັນທີ່ຕ້ອງການຢ່າງຕໍ່ເນື່ອງ. ຜົນຜະລິດດັ່ງກ່າວສາມາດສ້າງລາຍຮັບເຂົ້າຄອບຄົວໄດ້ສະເລ່ຍປະມານ 30 ຫາ 40 ລ້ານກວ່າກີບຕໍ່ປີ, ເຊິ່ງມັນເປັນການປະກອບສ່ວນສຳຄັນໃນການແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນເທື່ອລະກ້າວ. ຈາກຜົນສຳເລັດຄັ້ງນີ້, ຄອບຄົວຂອງທ່ານນາງ ອານົງ ຄິດທະໄຊ ໄດ້ກາຍເປັນໜຶ່ງໃນຄອບຄົວຕົວແບບທາງດ້ານກະສິກຳອິນຊີ ທີ່ເປັນແຮງບັນດານໃຈໃຫ້ແກ່ຊາວກະສິກອນໜຸ່ມ ແລະ ປະຊາຊົນພາຍໃນບ້ານໄດ້ສຶກສາຮຽນຮູ້ ແລະ ນຳໄປຈັດຕັ້ງປະຕິບັດ ເພື່ອສ້າງເສດຖະກິດຄອບຄົວໃຫ້ເຂັ້ມແຂງແບບຍືນຍົງຕໍ່ໄປ.